ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຊິພາບັນດາທ່ານມາທ່ຽວຊົມນ້ຳຕົກຕາດ ແລະ ບ່ອນນ້ຳອຸ່ນ ບ້ານອາຫັງປາຕາງ. ມື້ນີ້ມາສຳຫຼວດເນາະ ນ້ຳຕົກຕາດ. ວິວທິວທັດທຳມະຊາດສວຍງາມ ອາກາດເຢັນ. ເປັນໃດພີ່ນ້ອງ ໜ້າທ່ຽວບໍ່ ໜ້າອາບບໍ່? ເບິ່ງ ວິວງາມບໍ່ພີ່ນ້ອງ? ປ່າໄມ້ຂຽວ. ນີ້ເພິ່ນເອີ້ນວ່າໜ່ວຍພູກົງຈິງ ບ້ານອາຫັງປະຕຣາງ ຂອບເຂດຊາຍແດນ ປະຕຣາງ ດັກຈຶງ. ໂອ້ ປາ ເຫັນບໍ່ ພາວ ປາມິບມັບ ມິບມັບ ປາຫຼາຍພີ່ນ້ອງເອີຍ ມິບມັບ ມິບມັບໃນພື້ນນ້ຳ.ນີ້ແມ່ນຮັງມົດ ບໍ່ຮູ້ວ່າມົດຫຍັງ. ນີ້ແມ່ນຈຸດບໍ່ນ້ຳອຸ່ນເຂດເທິງພູ ພີ່ນ້ອງເອີຍ ບໍລິເວນປ່າ. ແຕ່ວ່າຢູ່ນີ້ມັນບໍ່ຮ້ອນແຮງເນາະ ບໍ່ອຸ່ນ ອຸ່ນທຳມະດາ ອຸ່ນຢູ່ທຳມະດາ ບໍ່ແຮງ. ນີ້ແມ່ນຂຶ້ນມາທາງເທິງພູ ເທິງສຸດພີ່ນ້ອງ. ນີ້ແມ່ນເບິດ ຂອບເຂດບໍລິເວນບໍ່ນ້ຳອຸ່ນ ເຂດເທິງພູ. ວິວທິວທັດ ທ່ຽວຊົມນ້ຳຕົກຕາດຂອງພວກເຮົາກໍຊິໄດ້ສິ້ນສຸດລົງສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ແດ່ເດີທ່ານຜູ້ຊົມ. ຂໍຂອບໃຈ.